ສະບາຍດີເນາະ, ມື້ນີ້ກໍມາພົບກັບຕົວຂ້າພະເຈົ້າເອງເນາະ, ຊື່ວ່າ ແກ້ວມະນີສອນ. ມື້ນີ້ເຮົາມີເຄັດລັບນະວັດຕະກຳໃໝ່ສຳລັບຄົນທີ່ເປັນພະຍາດມະເຮັງເນາະ, ທີ່ຫຼາຍໆຄົນເຄີຍເປັນ, ເຄີຍທໍລະມານມາຫຼາຍປີ, ເຄີຍເສຍຊີວິດມາຫຼາຍຄົນເນາະ. ບອກໄດ້ເລີຍວ່າມະເຮັງເປັນພະຍາດໜຶ່ງທີ່ວ່າຮັກສາຍາກ ແລ້ວກໍເປັນພະຍາດທີ່ຮ້າຍແຮງທີ່ສຸດ. ຖ້າວ່າປິ່ນປົວບໍ່ຖືກວິທີ, ກິນຢາຕະຫຼອດຊີວິດກໍບໍ່ຫາຍຂາດເນາະ. ຖ້າວ່າເຮົາເປັນຄົນໜຶ່ງທີ່ວ່າບໍ່ຢາກເສຍຊີວິດຍ້ອນມະເຮັງເນາະ, ເຮົາມາຟັງຄລິບນີ້ໃຫ້ຈົບ. ກ່ອນອື່ນເຮົາຈະມາຮູ້ກົນໄກຂອງພະຍາດມະເຮັງເນາະ, ທີ່ຫຼາຍໆຄົນເປັນ ແຕ່ວ່າບໍ່ຮູ້ວ່າສາເຫດເກີດມາຈາກໃສ. ສາເຫດນີ້ກໍເກີດຈາກຫຼາກຫຼາຍສາເຫດເນາະ, ບໍ່ວ່າຈະເປັນພຶດຕິກຳການກິນຢູ່ອາໄສເນາະ, ກິນຂອງເຜັດຂອງດອງ ຫຼືວ່າການກິນອາຫານທີ່ວ່າມີສານພິດສານເຄມີຢູ່ໃນອາຫານເນາະ. ຈຸດຫຼັກໆກໍເກີດຈາກຮ່າງກາຍບໍ່ສາມາດຄວບຄຸມການຈະເລີນເຕີບໂຕ ແລະ ການຕາຍຕາມທຳມະຊາດຂອງຈຸລັງເນາະ, ທາງພັນທຸກຳ, ການແບ່ງໂຕ ແລະ ການຕາຍໂຕຂອງຈຸລັງຈຶ່ງຈະເລີນເຕີບໂຕຜິດປົກກະຕິເນາະ, ເກີດເປັນກ້ອນເນື້ອແຜ່ລຸກລາມໄປທົ່ວຮ່າງກາຍ, ເຂົ້າໄປທຳລາຍອະໄວຍະວະຕ່າງໆ, ຂ້າງຄຽງລຸກລາມເຂົ້າຕ່ອມນ້ຳເຫຼືອງ ແລະ ແຜ່ກະຈາຍໄປສູ່ກະແສເລືອດເນາະ, ຈຶ່ງທຳລາຍເນື້ອເຍື່ອອະໄວຍະວະຕົ້ນກຳເນີດ. ມັກພົບເຫັນເລື້ອຍໆແມ່ນຢູ່ທີ່ປອດ, ຕັບ, ກະດູກ, ສະໝອງ ແລະ ຕ່ອມນ້ຳເຫຼືອງ. ອາການຂອງຄົນທີ່ເປັນມະເຮັງນີ້ຈະມີຫຼາກຫຼາຍອາການເນາະ. ຄົນທີ່ເປັນມະເຮັງຈະມີຢູ່ສີ່ໄລຍະ, ແຕ່ລະໄລຍະຈະມີອາການແຕກຕ່າງກັນເນາະ. ສ່ວນໃຫຍ່ໄລຍະແລກຈະບໍ່ສະແດງອາການຜິດປົກກະຕິຫຼາຍ. ໄລຍະສອງຫາໄລຍະສີ່ເປັນໄລຍະທີ່ຮ້າຍແຮງ, ແຜ່ກະຈາຍໄປທົ່ວຮ່າງກາຍ, ບາດແຜຫາຍຍາກ, ໄອເປັນເລືອດ, ແຂນຂາອ່ອນເພຍ, ເມື່ອຍງ່າຍ, ນ້ຳໜັກຫຼຸດ ໂດຍບໍ່ຮູ້ວ່າສາເຫດມາຈາກໃສ, ປັດສະວະຍາກ, ບາງຄັ້ງກໍຈະມີເລືອດປົນເນາະ. ຄົນທີ່ເປັນມະເຮັງນີ້ກໍຈະມີຫຼາກຫຼາຍອາການທີ່ສະແດງຂຶ້ນກັບແຕ່ລະບຸກຄົນ. ຖ້າເຮົາເປັນຄົນໜຶ່ງທີ່ວ່າບໍ່ຢາກເສຍຊີວິດຍ້ອນພະຍາດມະເຮັງ, ມື້ນີ້ເຮົາຈະມາລາມະເຮັງແບບຫາຍຂາດ, ບໍ່ຕ້ອງກັງວົນອີກຕໍ່ໄປ. ມື້ນີ້ເຮົາມີສິນຄ້າທີ່ມານຳສະເໜີ, ເປັນສິນຄ້າທີ່ສາມາດຂ້າເຊື້ອມະເຮັງໄດ້. ເປັນສິນຄ້າທີ່ໄດ້ຮັບຄ່າມາດຕະຖານລະດັບໂລກເນາະ, ໄດ້ຜ່ານ ອຢ ມາເປັນຢ່າງດີ, ນຳເຂົ້າມາຈາກສະຫະລັດອາເມລິກາ, ບໍ່ມີຜົນຂ້າງຄຽງຕໍ່ອະໄວຍະວະອື່ນ. ນັ້ນກໍຄືເຊຊາມິນທີ່ສາມາດຮັກສາພະຍາດມະເຮັງ ຫຼືວ່າເຊື້ອມະເຮັງ ເປັນອັນດັບແລກຂອງໂລກ. ນີ້ບໍ່ໄດ້ໂຄສະນາເກີນຈິງ, ແຕ່ໂຄສະນາຈາກຜົນລັບຂອງລູກຄ້າທີ່ຫຼາຍໆຄົນເຄີຍກິນ ແຕ່ເຫັນຜົນຊັດເຈນເນາະ. ສິບປາກເວົ້າບໍ່ເທົ່າໂຕກິນເອງເນາະ, ຖ້າຢາກຮູ້ວ່າມັນດີແທ້ ຕ້ອງຕັດສິນໃຈກິນເອງ. ຈົ່ງຕັດສິນໃຈໃຫ້ເດັດຂາດ ດີກວ່າຈະພາດໂອກາດ ແລະ ລັງເລຕອນທີ່ມັນສາຍ. ຖ້າທ່ານໃດສົນໃຈຢາກດູແລ ຫຼື ຢາກປຶກສາຂໍ້ມູນເພີ່ມເຕີມຄວາມໝັ້ນໃຈກ່ຽວກັບສິນຄ້າ ຫຼື ກ່ຽວກັບພະຍາດອື່ນໆ ສາມາດຕິດຕໍ່ຕາມເບີທີ່ຂຶ້ນໜ້າຈໍຂອງທ່ານເນາະ ຫຼືວ່າຝາກເບີໄວ້ເນາະ. ສຳລັບມື້ນີ້ ຂ້າພະເຈົ້າເອງຂໍກ່າວຄຳວ່າສະບາຍດີ.